ນັ້ນລະ ນັ້ນບໍ່ຕັ້ງອັນ ຕັ້ງພາດຽວປາອະນາໄມບໍ່ ຫຼືມາແຕ່ໄຮ່ແຕ່ນາເດີ. ໂອ້ຍ ອະນາໄມເລາະຫຼິ້ນນີ້ລະ ມັນບໍ່ມີການ ໄປໝ່ອງໃດຄືບໍ່ເຫັນດຽວຊະ? ພຸ້ນ ທາງເຂົ້າໄປໃກ້ຮອດບ້ານເຂົາ ບ້ານນັ້ນ ບ້ານນາເຊບໍ່ ຫຼືບ້ານນັ້ນ? ໃກ້ນີ້ນະ ບ້ານນາຄຳຊ້າງ ບ້ານນາຄຳຊ້າງນີ້ ບ້ານນັ້ນ ຂ້ອຍພັດຫາໂຕເຄ ຂ້ອຍຫາແຕ່ອັນນັ້ນນະ ຫ້ວຍແຂ້ ຖ້ຳແຂ້ເລີຍ. ຫ້ວຍແຂ້ໄປນິດໜຶ່ງ ດຽວວ່າພາດຽວໄປດຳໄຮ່ດຳນາແລ້ວ ຫາໜໍ່ໄມ້ມາກິນເລີຍ. ໂອ້ ຄັນລົງນາຈັກໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂຢ ສອງສາມມື້ກໍແລ້ວແລ້ວເນາະ. ບໍ່ໄດ້ເຮັດບໍ່ນາເດີເຈົ້າ. ກະໂຕເຮືອນລາວຢູ່ບ້ານ ຂຶ້ນກັບບ້ານໃດຊະ? ບ້ານນາບົງ. ບ້ານນາບົງ ນາໂບຕ່າງຫາກນະເນາະ ນາບົງຕ່າງຫາກເນາະ. ນາບົງກາເຂດພີ້ລະ. ຈັກນາງພຽງບໍ່ເປັນນາຍບ້ານນະ ຜູ້ຮອງບໍ່? ຫົວໜ້າທີ່. ຮະ? ຫົວໜ້າທີ່ນາຍບ້ານ ຜູ້ຮອງນະ ເມຍໝໍກັນຫາແຕ່ເກົ່າ ລາວເປັນນາຍບ້ານນະ. ອີຫຍັງ? ຕານຸກລະ ຜູ້ທີສາມບໍ່ ຕານຸກ? ທີສາມ. ກໍຮູ້ຈັກຢູ່ບ້ານນາໂບ ນາງເພັງບໍ່ ອັນນີ້ລະ. ຕະກີ້ກໍປ້າລຸງກໍຢູ່ຫັ້ນລະ ລາວເຂົາຕາຍໝົດແລ້ວ ເຂົາ ແກງເບັດ ແກງເບັດ ເບັດລອງເບິ່ງກ່ອນ ທ່ານຜູ້ຊົມ. ໂອ້ຍ ລູກກໍບໍ່ໄປບາດເດ້. ເອີຍ ບໍ່ມີຕົວສາບເລີຍ ບໍ່ມີຕົວສາບເລີຍເດີ. ໂອ້ ແກວ່ງອີກກ່ອນ ແກວ່ງອີກກ່ອນ. ມື້ນີ້ນະເບັດລູດ ເບັດລູດໄປເລີຍ. ໄປບໍ່ບາດນະ. ໂອ້ຍ ເອົ້າ ການຫາແກວ່ງເບັດເນາະ ແກວ່ງເບັດວ່າຊິໄດ້ປາສູດ ກໍບໍ່ມີໂຕສາບຈັກໂຕ ທ່ານຜູ້ຊົມເອີຍ. ຈົນຮ້ອຍເມັດລະແຂວນນີ້ກໍໄດ້ ແກກຢູ່ນີ້ລະ ສະພານເນາະ ຫຼືວ່າຂົວຂ້າມແມ່ນ້ຳໂດນ ໄປຖ້ຳປາຜາປາເສື່ອມຫັ້ນລະ. ນ້ຳກໍຫຼາຍແລ້ວ ໜ້າທີ່ຈະຂຶ້ນມາປາ ຄອງວ່າຊິໄດ້ປາສູດ. ຄັນນ້ຳຫຼາຍຕົງນີ້ລະປາສູດເນາະ ທ່ານຜູ້ຊົມເນາະ. ເອົ້າ ຖືວ່າການເກັບພາບເນາະ ການ ອັນນີ້ລະ ມາແກວ່ງເບັດນີ້ລະ ກໍບໍ່ໄດ້ບໍ່ມີໄປຫຍັງເນາະ. ທັງໝົດທັງມວນກໍຊິພໍປະມານນັ້ນລະ. ອັນນີ້ລະມັນເປັນບ່ອນນີ້ເດີ ເພິ່ນຊິເຮັດແຫຼ່ງທ່ອງທ່ຽວອີກບ່ອນໜຶ່ງ. ເພິ່ນເຮັດແຫຼ່ງທ່ອງທ່ຽວ ເພິ່ນໄດ້ປົວແປງ. ແຕ່ກີ້ກໍສະຖານທີ່ແຫ່ງນີ້ກໍບໍ່ໄດ້ເປັນບ່ອນທ່ອງທ່ຽວດອກເນາະ. ແຕ່ວ່າຜູ້ຄົນລະມັກມາຫຼິ້ນນ້ຳ ເປັນຕົ້ນລະໄວລຸ້ນ ໄວໜຸ່ມຍິງສາວເນາະ ລະມາອາບນ້ຳຢູ່ແຖວນີ້. ເພິ່ນລະເລີຍມີແຜນມາເຮັດແຫຼ່ງທ່ອງທ່ຽວ ຢູ່ຕາມຮົ່ມໄມ້ຮົ່ມຕອກນີ້ ຄືຊິແມ່ນພຸ້ນແຫຼະ ເມັດນ້ຳຝົນພຸ້ນແຫຼະ ທ່ານຜູ້ຊົມເອີຍ. ອັນໃດຕຽງເພິ່ນນະ ເພິ່ນເຮັດບັນຈຸໄວ້ ແລ້ວເພິ່ນກໍມາປຸກເປັນກະທ່ອມ ກະທ່ອມ ກະທ່ອມເນາະ ລໍຮັບນັກທ່ອງທ່ຽວ. ບ່ອນໃໝ່ ກະໂຕປາກທາງເດີ ປາກທາງເຂົ້າ ປາກທາງເຂົ້າຖ້ຳປາຜາປາເສື່ອມ. ເຮົາແລ່ນມາເລກທີ 12 ເນາະ ແລ່ນມາຕາມທາງຊິມຸ່ງໜ້າໄປມະຫາໄຊພຸ້ນລະ ແຕ່ບໍ່ຮອດ ມາຮອດປ້າຍແຫຼ່ງທ່ອງທ່ຽວຖ້ຳປາເສື່ອມປາຜານີ້ ແລ້ວກໍແມ່ນອຽວຂວາ ແລ້ວກໍໂຕນີ້ເລີຍລະ ກໍໂຕກ້ອງຂົວນີ້ລະເດີ. ເພິ່ນກໍເຮັດບຸກເບີກ ເປັນລ່ອງທາງທ່ຽວພຸ້ນ ກວ້າງຂວາງ ປຸ້ ພຸ້ນລະພຸ້ນ. ຄົນນີ້ປະມານເດືອນນັ້ນເນາະ ເດືອນ 4 ຕໍ່ສູ່ເດືອນ 5 ນີ້ ບໍ່ແມ່ນວ່າຄົນນີ້ເຕັມຢູ່ນີ້ລະ ມາຫຼິ້ນນ້ຳຫຼິ້ນໃນ ມາຫຼິ້ນມາທ່ຽວມາດື່ມ ອັນນັ້ນເນາະ. ອັນນີ້ບັນດາທ່ານຍັງບໍ່ທັນໄດ້ຮູ້ເນາະ ແລ້ວຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ. ເພິ່ນກໍຊິເຮັດຕູບຕາມຮົ່ມໄມ້ນີ້ລະ ເພິ່ນເບີກປ່າເບີກດົງອອກໃຫ້ມັນແຜ່ແປນໄປຕາມລຳຫ້ວຍ ລຳຫ້ວຍນ້ຳໂດນ ລຳຫ້ວຍນ້ຳໂດນ. ກະບັນລະຍາຍພໍສ່ຳນັ້ນລະເນາະ ພໍຫອມປາກຫອມຄໍ. ຈາກໄປນີ້ກໍຂໍອະນຸຍາດເນາະ FC ພາຍໃນຫຼືຕ່າງປະເທດ ຖ້າຮູ້ເຫັນ ກໍຂໍກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມ ໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່. ເຖົ້າແລ້ວປັດໄຈມັກເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.